ພື່ອພາລະກິດການພັດທະນາປະເທດຊາດຂອງພວກເຮົາ, ປະກອບສ່ວນສຳຄັນເຂົ້າໃນການເສີມສ້າງຄວາມເຂົ້າອົກເຂົ້າໃຈ, ສົ່ງເສີມມິດຕະພາບ, ການຮ່ວມມືເພື່ອພັດທະນາ, ການສ້າງສັນຕິພາບ ແລະ ຄວາມໝັ້ນຄົງຂອງພາກພື້ນ ແລະ ຂອງໂລກ. ຂ້າພະເຈົ້າຂໍຖືໂອກາດນີ້ ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນ ສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ແລະ ຄວາມຂອບໃຈອັນບໍລິສຸດຜຸດຜ່ອງ ແລະ ຈິງໃຈມາຍັງບັນດາພັກອ້າຍນ້ອງ, ໂດຍສະເພາະພັກຄອມມູນິດຫວຽດນາມ, ພັກຄອມມູນິດຈີນ, ພັກປະຊາຊົນກຳປູເຈຍ, ພັກບັນດາປະເທດຄູ່ຮ່ວມຍຸດທະສາດ ແລະ ພັກການເມືອງປະເທດເພື່ອນມິດອື່ນໆ, ລວມທັງປະຊາຊົນບັນດາປະເທດຄູ່ຮ່ວມພັດທະນາ ທັງຢູ່ໃກ້ ແລະ ຢູ່ໄກ, ອົງການຈັດຕັ້ງສາກົນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນໃຫຍ່ຫຼວງ ແລະ ລ້ຳຄ່າແກ່ພາລະກິດຕໍ່ສູ້ປະຕິວັດຂອງພັກ ແລະ ການສ້າງສາພັດທະນາຂອງປະຊາຊົນລາວໃນຕະຫຼອດໄລຍະທີ່ຜ່ານມາ ແລະ ປັດຈຸບັນ ແລະ ອະນາຄົດຢ່າງສຸດອົກສຸດໃຈມາ ນະ ໂອກາດນີ້. ບັນດາສະຫາຍເພື່ອນມິດ ແລະ ປະຊາຊົນບັນດາເຜົ່າທີ່ຮັກແພງ, ເພື່ອສືບຕໍ່ເສີມຂະຫຍາຍພາລະກຳປະຫວັດສາດອັນຍິ່ງໃຫຍ່ ແລະ ການສືບຕໍ່ພາລະກິດປະຕິວັດຂອງພັກເຮົາ ໃຫ້ດຳເນີນໄປດ້ວຍຄວາມໜັກແໜ້ນ ແລະ ມີໄຊ, ຂ້າພະເຈົ້າຂໍຕາງໜ້າໃຫ້ສູນກາງພັກ, ການນຳຂອງພັກ ແລະ ລັດ ຂໍຮຽກຮ້ອງມາຍັງບັນດາສະຫາຍຄະນະພັກ, ຄະນະນຳແຕ່ລະຂັ້ນ, ພະນັກງານ, ສະມາຊິກພັກ, ນັກຮົບປະຕິວັດ, ຈົ່ງພ້ອມກັນອອກແຮງທະນຸບຳລຸງ, ປັບປຸງກໍ່ສ້າງພັກ, ຍົກສູງມານະຈິດປະຕິວັດ, ຄວາມສາມາດນຳພາ, ເພີ່ມທະວີຄວາມຮັບຜິດຊອບການເມືອງຂອງທຸກໆການຈັດຕັ້ງ ແລະ ສະມາຊິກພັກທຸກຄົນ, ທຸກການຈັດຕັ້ງ ແລະ ທຸກສະຫາຍໃຫ້ສູງຂຶ້ນ, ທັງບຸກບືນສູ້ຊົນເຮັດສຳເລັດໜ້າທີ່ວຽກງານທີ່ພັກ ແລະ ລັດມອບໝາຍໃຫ້, ໃຫ້ສົມກັບຄວາມໄວ້ເນື້ອເຊື່ອໃຈຂອງປະຊາຊົນ. ຂໍຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າ, ຈົ່ງອອກແຮງແຂງຂັນກັນເສີມຂະຫຍາຍຈິດໃຈຮັກຊາດ, ປະຕິບັດສິດເປັນເຈົ້າປະເທດຊາດຢ່າງແຂງແຮງ ແລະ ເປັນເຈົ້າການ ແລະ ເຂົ້າຮ່ວມຕິດຕາມກວດກາ ແລະ ຊ່ວຍເຫຼືອ ຕຳໜິຕິຊົມຕໍ່ການເຄື່ອນໄຫວປະຕິບັດໜ້າທີ່ຂອງອົງການຈັດຕັ້ງພັກ, ກໍຄືສະມາຊິກພັກ, ພະນັກງານ, ລັດຖະກອນ ຢ່າງເປັນປົກກະຕິ, ຊ່ວຍພັກ, ລັດ ເສີມຂະຫຍາຍຈຸດດີ, ດັດແປງຈຸດອ່ອນ, ແກ້ໄຂຈຸດບົກຜ່ອງ, ໃຫ້ມີການປ່ຽນແປງໃໝ່, ນັບມື້ນັບເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ພັກເຮົາຖືເອົາບົດຮຽນລ້ຳຄ່າຂອງການຜ່ານຜ່າກັບສິ່ງທ້າທາຍທົດສອບນານາປະການຜ່ານມານັ້ນ ໃຫ້ເປັນອາວຸດ, ເປັນກຳລັງໃຈໃນການປະຕິບັດໜ້າທີ່, ປະຕິບັດພາລະກິດຂອງຕົນ ທີ່ປະຊາຊົນມອບໝາຍໃຫ້, ເພື່ອເຮັດໃຫ້ປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ ໄດ້ຮັບການປົກປັກຮັກສາ ແລະ ທີ່ພວກເຮົາໄດ້ສ້າງຂຶ້ນດ້ວຍຄວາມເສຍສະຫຼະອັນໃຫຍ່ຫຼວງ, ເຕັມໄປດ້ວຍວີລະກຳອັນລ້ຳເລີດຂອງບັນພະບຸລຸດເຮົາ ແລະ ການນຳຂອງພັກເຮົາແຕ່ລະລຸ້ນແຕ່ລະຍຸກ. ພັກ ແລະ ລັດເຮົາ ແລະ ປະຊາຊົນເຮົານັ້ນ ຕ້ອງໄດ້ມີໜ້າທີ່ປົກປັກຮັກສາ ແລະ ທະນຸຖະໜອມໄວ້. ພວກເຮົາຈະພ້ອມກັນພັດທະນາ ເຮັດໃຫ້ປິຕຸພູມອັນແສນຮັກ ແລະ ຫວງແຫນຂອງພວກເຮົານີ້ ສືບຕໍ່ພັດທະນາໄປໜ້າຢ່າງບໍ່ຢຸດຢັ້ງ. ຂໍອວຍພອນໃຫ້ບັນດາສະຫາຍ ເພື່ອນມິດ ທ່ານຍິງ ທ່ານຊາຍ ແລະ ທົ່ວປວງຊົນລາວທັງຊາດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ຂໍຂອບໃຈ. ພິທີໂຮມຊຸມນຸມໃຫຍ່ ຂໍສະແດງຄວາມຂອບໃຈຢ່າງສູງ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ກ່າວສູນທອນພົດອັນເຕັມໄປດ້ວຍເນື້ອໃນສຳຄັນໃຫຍ່ຫຼວງ ແລະ ເລິກເຊິ່ງ ທີ່ສະທ້ອນໃຫ້ເຫັນຢ່າງມີຊີວິດຊີວາ ກ່ຽວກັບທາດແທ້ປະຕິວັດ, ມູນເຊື້ອດີງາມ, ການນຳພາອັນເດັດດ່ຽວໜຽວແໜ້ນ, ສະຫຼາດສ່ອງໃສ ແລະ ຜົນງານອັນໃຫຍ່ຫຼວງຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີແຫ່ງການກໍ່ຕັ້ງ ແລະ ຂະຫຍາຍຕົວ. ຕໍ່ໄປນີ້ ຂໍເຊີນສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດ ຕາງໜ້າກຳລັງປະກອບອາວຸດປະຊາຊົນທົ່ວປະເທດ ຂຶ້ນກ່າວຄວາມຮູ້ສຶກກ່ຽວກັບພັກປະຊາຊົນປະຕິວັດລາວ. ຂໍຮຽນເຊີນ.ນ້ອມນະມັດສະການພະເຖລະນຸເຖລະ. ຂໍຮຽນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຄົາລົບນັບຖື. ຮຽນບັນດາສະຫາຍ ການນຳພັກລັດຂັ້ນສູງ, ອະດີດການນຳພັກລັດຂັ້ນສູງທີ່ເຄົາລົບນັບຖືຢ່າງສູງ, ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ. ມື້ນີ້ຂ້າພະເຈົ້າມີຄວາມຮູ້ສຶກເປັນກຽດຢ່າງສູງ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບໂອກາດມາຮ່ວມ ແລະ ໄດ້ຮັບອະນຸຍາດໃຫ້ຕາງໜ້າກຳລັງປະກອບອາວຸດປະຊາຊົນ ມີຄຳເຫັນໃນພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ອັນຊົງກຽດ ແລະ ມີຄວາມໝາຍສຳຄັນຍິ່ງໃນມື້ນີ້. ບັນດາສະຫາຍທີ່ນັບຖື ແລະ ຮັກແພງ, ຕະຫຼອດໄລຍະ 70 ປີຜ່ານມາ, ພັກໄດ້ວາງແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໄດ້ຊີ້ນຳກຳລັງປະກອບອາວຸດປະຊາຊົນ ປັບປຸງກໍ່ສ້າງຕົນເອງໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ໃນພິທີອັນມີຄວາມໝາຍສຳຄັນໃນມື້ນີ້, ຕາງໜ້າໃຫ້ກຳລັງປະກອບອາວຸດປະຊາຊົນ ຂໍສະແດງຄວາມສັນລະເສີນ ແລະ ຮູ້ບຸນຄຸນຕໍ່ພັກປະຊາຊົນປະຕິວັດລາວ, ຕໍ່ປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ການນຳຮຸ່ນກໍ່ຕັ້ງຜູ້ອື່ນໆ ທີ່ໄດ້ນຳພາການປະຕິວັດປົດປ່ອຍຊາດເຮັດສຳເລັດຢ່າງສົມບູນ. ນຳພາສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າເປັນກ້າວໆມາ. ພ້ອມກັນນັ້ນ, ເພື່ອເຮັດໃຫ້ກຳລັງປະກອບອາວຸດເຮັດສຳເລັດໜ້າທີ່ດັ່ງກ່າວ, ພັກໄດ້ເພີ່ມທະວີບົດບາດການນຳພາເດັດຂາດໂດຍກົງຮອບດ້ານຕໍ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ. ປະຕິບັດຍຸດທະສາດຮັກສາຄວາມໝັ້ນຄົງທາງດ້ານການເມືອງ,